ເອົາ ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນນະ. ມື້ນີ້ກໍຊິເດີນທາງເຂົ້າປ່າຄືເກົ່າທຸກຄົນ ມາຮັບເອົາພານປາດຸກຄືເກົ່ານີ້. ໂອ້ ເພິ່ນເຮັດສ່ຳກັນກັບຊິຂຶ້ນວຽງ ເອົາກະເປົາໄວ້ຂ້າງທາງເຮັດນີ້. ຫ້ວຍ ຄັນແມ່ນບໍ່ຄວັກ ຄັນແມ່ນເລີຍແລ້ວ ຄິດວ່າຢູ່ເຮືອນສາມຄືນ. ໄປ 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 ຮອບນີ້ບໍ່ໄດ້ເອົານ້ອງໝາໄປນະທຸກຄົນ ເພາະວ່າເຮົາຊິໄປຫານັ່ງຫ້າງ ຫຼືວ່າຫາດັກເນາະ. ມີແຕ່ພານບິນເອົາໄປ ເຮົາບໍ່ໄດ້ເອົາໄປນະ ໃຫ້ມັນພັກຜ່ອນກ່ອນ. ອີໂກ້ແລ້ວມັນນຳມານີ້ ຈັກຈະໄດ້ແລ້ວນີ້ ຈັກໜ້ອຍມັນມາຮອດແລ້ວນີ້. ໄລ່ເມືອກໍບໍ່ເມືອນະອີໂກ້. ຮະ? ໃຜ? ບັກບິນຖ້າຢູ່ບັກໂລ. ຕາມໄປຕອນເພນບໍ່? ໂອເຄ. ເຮັດເດ້ ມື້ເພິ່ນຫວ່ານມື້ນັ້ນ ແຕ່ວ່າ ນີ້ ມື້ນັ້ນຈະໄດ້ບັກໂດມາຢູ່ນຳເພິ່ນຢູ່ນີ້ນະ ມານຳເອົາ. ໂອ້ ສອງສາມຕາເດ້ເພິ່ນໄດ້ ວ່າຊິມາໄຖຊ່ອຍເພິ່ນ ມື້ນັ້ນບໍ່ໄດ້ມາທຸກຄົນ ໄປໄຖຫວ່ານຂອງຕົວເອງ ແລ້ວກະບໍ່ໄດ້ມາ. ແລ້ວບັດນີ້ອີໂກ້ມາແລ້ວຫັ້ນ ຫັ້ນເດ້ ນີ້ໃຫ້ນ້າສາວຈັບໄວ້ ມັນນຳມາແລ້ວນີ້. ໂກໂກ້ ໂອ້ຍ ທຸກຄົນ ຊູຊີນະໝາໂຕນີ້ນີ້ ໄລ່ເມືອບໍ່ໄດ້ເມືອ. ບັກຫານກັບບັກໂດຫັ້ນແລ່ນໄປທາງອອກໄປນານະ ສ່ວນມັນນີ້ ມັນ ໂອ້ຍ ໄລ່ເມືອກໍບໍ່ເມືອ ອີໂກ້ນີ້ສົມຄວນ. ນີ້ ມາຫຍັງລະໂກ້? ໂອ້ຍ ເຫັບ ນີ້ໂຕບັກໃຫຍ່ມັນນີ້ ນີ້ ນີ້. ດຽວເຮົາຊິເອົາອອກ ໃຫ້ນ້າສາວຈັບໄວ້ທຸກຄົນ ເພາະວ່າບໍ່ໄດ້ໄກນະ ຈາກບ້ານເຮົານີ້ ຖ້າວ່າປ່ອຍມັນກໍຊິເມືອເອງມັນ. ເມືອຢູ່ດອກ ບໍ່ຄືບັກໂດ ບັກໂດບໍ່ເມືອເດ້ຕອນນະ. ໄປ ແກະໃຫ້ຮຽບຮ້ອຍແລ້ວກະບັງຫະ ຄັກໂລດ. ໄປຮັບເອົາພານໂລ ແລ້ວກໍອອກໄປເລີຍ. ພານບິນເພິ່ນຂຶ້ນໄປກ່ອນແລ້ວ ຂຶ້ນໄປແຕ່ເຊົ້າແລ້ວ. ໂອ້ຍ ມາແຕ່ເບິ່ງ ໂອ້ ໜວດ ຢູ່ໄຮ່ຢູ່ນາ ມາແຕ່ນ້ອງຫັ້ນແຫຼະ ນຳຫາໂຕຍາກຂະໜາດເນາະ. ເຮົາຈະໃຫ້ໄປເບິ່ງຈັກໃຫ້ນີ້ ຈັກຫຍັງ? ຈັກສະຕິນເນາະ ຈັກສະຕິນກັບຈັກດູດນ້ຳ. ມັນເປັນຈັ່ງໃດລະ? ມັນບໍ່ຕິດນີ້ແຫຼະ. ເອີ ບໍ່ຕິດ ເອົາ ມາແລ້ວຊິມາຫາເດີ. ໂອ້ ຊ່າງນີ້ເລາະເລີຍນີ້ ນຳໂຕຍາກ. ໄປ ໄປ ຈັກຄົນໄປ? ສາມສີ່ຄົນ ຖ້າບັກໂລຢູ່. ໂອເຄ ໂອເຄ ໄປ ແລ້ວບັກພ້າວຕິດມານຳລົດນີ້ ເຮັດໂລດ ຜັດປາດຸກນີ້ຂະໜາດ. ໂອ້ຍ ຈະໄດ້ເຂົາໄດ້ໝູບາງຢ່າງໄປແກມຫົວໝູນຳເຂົາຢູ່ບໍ່? ບໍ່ ໝູໂທມາຢູ່ ແຕ່ບໍ່ໄດ້ໄປແກມ. ໃຊ່ມາບໍ່ໄປ? ເອີ ວ່າຄາວຽກ ຄາວຽກ. ນາຍພານເພິ່ນມາແລ້ວບັດນີ້ ໂອ້ ເນາະ ລຸຍ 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 ໄປເດ້ລົງຍາວ. ເອີ ໄປ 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 ເບິດແລ້ວບໍ່ ຊີ້ນໝູຫັ້ນ? ຮະ ບ່າວຜູ້ຢູ່ນີ້ ທຸກຄົນໄຖນາ. ໂອ້ຍ ຈະໄດ້ ໂອ້ ໄຖຫຸດບໍ່ນີ້? ໄຖຫວ່ານ ແມ່ນ ຫວາຍ ໄປຕິ. ມື້ໃດຊິໄປນີ້? ໂອ້ຍ ຫວ່ານແລ້ວພຸ້ນແຫຼະ. ແລ້ວໂຕນີ້ນະບໍ່? ໃສລະລູກພີ່ໃຫຍ່? ນັ່ງໄປແປງອັນຢອດຫຍັງນະ. ໂອ້ ໄປແປງແນວຢອດ. ແມ່ນ. ໂອ້ ມານເນາະ ໄປບາງຢ່າເດ້ເນາະ. ໂອ້ ມານແລ້ວ. ໂອ້ ແນ່ນອນ ແນ່ນອນ. ອັນແລະລົງກຸເລາະພຸ້ນແຫຼະ ລົງກຸເລາະ ໄປຕາມເດີ ເພິ່ນວ່ານັ້ນ. ໂອ້ ຫຼາຍເດ້. ຫຼາຍບໍ່? ໂອ້ ອາໄສ ຕະຫຼອດໄປວ່າໃດກໍໄດ້. ໂອ້ ອາໄສພັນປາດຸກແລ້ວຊະ. ເທິງກອງບັກຢາງນະ ໂອ້ຍ ຂຶ້ນໄປໂລດ ເພາະຕະຫຼອດຫັ້ນນະ. ໂອ້ ຂ້ອຍເອົາບໍ່ເປັນ. ໂອ້ ດັກມັນບໍ່ເຂົ້າມາບໍ່? ເພາະຄວາມໝາຍວ່າເຮົາເຂົ້າໄປແລ້ວ ມັນປົບແລ້ວມັນບໍ່ມາອີກນະ. ໂອ້ ມາອີກນະ. ພຸ້ນແຫຼະ ຊິໄປພຸ້ນແຫຼະ. ນີ້ເລີຍ ເຈົ້າຂຶ້ນໄປກໍໄດ້ ນີ້ເລີຍ. ບໍ່ຂຶ້ນໄປນຳບໍ່? ປະມານອີກສອງສາມມື້ພຸ້ນແຫຼະ. ໂອ້ ພໍດີຊິໄດ້ມາກ່ອນແລ້ວ ກໍສອງສາມມື້ປານນັ້ນ. ຮອບໜ້າ ຮອບໜ້າ. ໂອ້ ລອງຫົວໜ້າເຜົ່າເບິ່ງພຸ້ນ. ເດ້ ປຶ້ງໆ ໄປກ່ອນບັດນີ້. ໂອເຄ ໂອເຄ ເອົາ ໄປ ສີ່ຫ້າຄົນນີ້ແຫຼະ ຍັງທາງໜ້າຢູ່ສອງ ຂຶ້ນໄປກ່ອນແລ້ວຜູ້ໜຶ່ງຢູ່ພຸ້ນ. ກະແນທາງຢູ່ນີ້ບໍ່ເປື້ອນ ບໍ່ ໂອ້ ຢູ່ນີ້ ວ່າແຕ່ຝົນຕົກ. ໄດ້ໂຕໃໝ່ເນາະ ໂຕໃໝ່ ແກະກ່ອງ. ໂອ້ ຄັກ ກັນໄວ້ ປ້ອງກັນຍຸງ ປ້ອງກັນຫຼາຍອັນຫຼາຍແນວຢູ່ໃນປ່າ. ລົດເຮົາກໍຈອດປະຢູ່ພຸ້ນແຫຼະ ຢູ່ໄຮ່ເຂົາເຈົ້າ ຍ່າງ ຂຶ້ນລັດທາງນີ້ນະ. ທີແລກວ່າຊິຂຶ້ນໄປຫຼັງປ້ອມໂຕນໃສ່ຖ້ຳຫຼາລົງກຸເລາະເລີຍ ແຕ່ວ່າພານບິນເພິ່ນໃຫ້ໄປພໍ້ກັນຢູ່ແຄມງົວພຸ້ນ. ໂອ້ຍ ຊິໄດ້ໂຄ້ງໄປຫາເພິ່ນອີກ. ຍ່າງທຸກຄົນ ຍ່າງໄປຫາພານບິນນະ ເພິ່ນເອົາງົວຂຶ້ນມື້ເຊົ້ານີ້. ອາຈານກໍຊິຕາມມານຳຫຼັງ ຈັກຊິມາຫຼືຈະໄດ້ແຫຼະ. ສ່ວນບ່າວພູກໍບໍ່ວ່າງນະ ເພິ່ນໄຖນາຊ່ອຍລຸງຍາວຊິຢອດເຂົ້າ. ໄປ ເວລາບໍ່ຕົງກັນທຸກຄົນ ຊ່ວງນີ້ເຮົາລົງເຂົາຂຶ້ນ ເຂົາຂຶ້ນເຮົາລົງ ກໍເລີຍບໍ່ໄດ້ຂຶ້ນນຳກັນຈັກເທື່ອ. ພຸ້ນແຫຼະ ເວລາຕົງກັນພຸ້ນແຫຼະ ຈຶ່ງຈະໄດ້ໄປນຳກັນ. ຄັນບໍ່ໄດ້ຕົງກັນກໍຄືຈັ່ງຊີ້ເດີທຸກຄົນ ຂຶ້ນລົງ ດີສະຫຼັບກັນຫັ້ນແຫຼະ. ອີແດງບ້ານ ນອນອາບແດດຄືຝຣັ່ງ. ໄປ ພານບິນກໍຖ້າຢູ່ພຸ້ນພຸ້ນແຫຼະ ໂອ້ ຢູ່ແຄມເກົ່າພຸ້ນ. ເອົາ ຮອດລົມເບຍໆແລ້ວທຸກຄົນ ດຽວເຮົາຊິພັກຜ່ອນຢູ່ນີ້ແຫຼະ. ດຽວໄປເອີ້ນພານບິນກ່ອນ ເພິ່ນຢູ່ພຸ້ນແຫຼະ ຢູ່ແຄມເກົ່າ. ນັ່ງຖ້າພານບິນທຸກຄົນ. ໂອ້ຍ ປາດຸກເພິ່ນກໍແຊ່ນ້ຳເລີຍ. ສ່ວນເຮົາກໍກິນອັນນີ້ກ່ອນ ກິນສົ້ມກ່ອນ. ສົ້ມໝາກມ່ວງ ມາພູມາພານ ມັນແຊບແທ້ໆ ກິນສົ້ມນີ້. ຕອນຖືນີ້ບໍ່ປານໃດນະ ມັນໜັກ ຕອນກິນນີ້ ບ້າ ຍັງວ່າຄັກແທ້ໆ. ແຕ່ວ່າມາລອບນີ້ນີ້ຫຼົງອັນນັ້ນ ຫຼົງຖ້ວຍນະ ຫຼົງຖ້ວຍກັບບ່ວງ. ໂອ້ຍ ໝາກມ່ວງກໍກຳລັງເປັນນ້ຳມັນປູຢູ່ ເປັນແຊບ. ນີ້ ພໍດີມັນອອກເຫຼືອງໆ ທຸກຄົນ. ນີ້ ກິນສົ້ມ. ຕອນເພນມັນມີແນວກິນເນາະ ວ່າເຮົາບໍ່ໄດ້ຊື້ຫຍັງມາ. ຮະ? ດຽວກິນສົ້ມເດີ. ກິນສົ້ມກ່ອນເຂົ້າທ່ຽງ. ຄັກເນາະ. ບໍ່ທັນຮອດໃສເດ້ ກຳລັງຮອດວັງເບຍ. ວ່າລອບນີ້ຫັ້ນ ຢູ່ແຄັບ ຈັດບັກເວີໃຫ້ໄດ້ລອບນີ້. ຈັດເຕັມ ໆ ໃຫ້ມັນຄຸ້ມຄ່າກະໂບກແດ່ ໃຫ້ມັນຄຸ້ມຄ່າກະໂບກຄ່າກາເຟແດ່. ບໍ່ທັນໄດ້ຈ້ຳແຕ່ແຈ່ວນີ້ ບໍ່ຄຸ້ມເດ້ຄ່າກະໂບກເດ້. ຖາມແດ່ນະບ່າວ ວ່າໄປພູນີ້ນີ້ ນ້າສາວບໍ່ຮ້າຍບໍ່? ບໍ່ ລາວແຮງຢາກໃຫ້ໄປ ລາວແຮງຢາກໃຫ້ໄປ. ເອີ ວຽກກໍແລ້ວ ລາວວ່າຊິຢູ່ເຮັດຫຍັງ ຢູ່ບໍ່ມີວຽກມີງານ ລາວວ່າ. ໂອ້ ໄປພູໄປຫາກິນຫາຢາກ ຍາມດຳນາເຈົ້າກໍຄຸມດຳນາຈົນແລ້ວ ຈັ່ງໄປອີກ ຍາມຕົກກ້າໄຖຮຸດເຫັນບໍ່ ໂອ້ ສອງມື້ແລ້ວ ລາວວ່າ ບໍ່ຮ້າຍເນາະ ລາວບໍ່ຮ້າຍ ລາວແຮງຢາກໃຫ້ໄປ. ເອົາ ລອບນີ້ຊິຈັດໃຫ້ລອບນີ້ ບໍ່ເອົາຫຍາບກະແລ່ນ ບໍ່ແລ່ນກະຫຍາບ ແຕ່ວ່າໄດ້ກິນແນ່ນອນ ນາງກອບ ໄປຫາງົມເອົາມາແລງແຕ່ຫ້ວຍ ນາງກອບກະປູ ກອບຄັກປານໃດ. ແໝ ກິນນາງກອບກະປູອີກ ແໝ ມາແລ້ວບາດນີ້ ໄປ ໃຫຍ່ເນາະ ຊິກິນອີ່ຫຍັງລະບັດນີ້ ບໍ່ມີແນວກິນ. ລອບນີ້ສາຫຼ້າຕົວດຽວ. ເອົາ ພັນປາດຸກມີຫວັງອີ່ຫຍັງບໍ່ ສາຫຼ້າມາຕົວດຽວ ກໍມອບໃຫ້ເຈົ້າຂອງເຂົາເອງ. ໂອ້ ເຈົ້າຊິໄປຫາດັກຢ່າງດຽວ ເອົາດັກຢ່າງດຽວ. ເອົາແຈ່ວມາຫຼາຍຢູ່ບໍ່? ຮະ? ອັນວ່າໄປຫາດັກ ເອົາແຈ່ວມາຫຼາຍຢູ່ບໍ່? ໂອ້ຍ ບໍ່ຕ້ອງຫ່ວງ ແຈ່ວອັນນີ້ກໍ ໂອ້ຍ ເຫຼືອ ແຈ່ວຕົວນີ້ມັນບໍ່ພໍດອກ. ບໍ່ເຈັບບໍ່ ມັນໜັກນຳເຂົາໂພດ. ກິນ ກິນ ກິນ. ໂອ້ ແນວກິນຜ່ານໂລກເອົາມາ. ກິນເຂົ້າແລ້ວເຮົາກໍເດີນຕໍ່ ນ້ອງໝາຕົວດຽວລອບນີ້ ມີແຕ່ສາຫຼ້າ ຫ້ອງຖ້ຳບັກເຂືອທຸກຄົນ. ນ້ຳນີ້ ໂອ້ ຄວາມໃສນີ້ ນ້ຳສະອາດກາຫົວເສືອ ຍັງຢາກອາຍຢູ່ດອກ. ໂອ້ ໃສອີ່ຫຼີເນາະ ໃສເຢັນ ນ້ຳຢູ່ນີ້. ໂອ້ ພັນປາດຸກກິນແບບນັ້ນເດ້. ກິນແບບປາດຸກ. ເອີ ກິນແບບປາດຸກໂລດ. ຍ່າງຂຶ້ນໂນນນະບາດນີ້ ຊິລົງແລ້ວກໍໂຕນໃສ່ກຸເລາະ ແລ້ວກໍຂຶ້ນໂນນຕົວນັ້ນບາດນີ້. ພຸ້ນແຫຼະ ເຮົາຊິພັກຢູ່ເທິງຕົວນັ້ນທຸກຄົນ. ໂອ້ ພໍແຮງຫັ້ນແຫຼະນີ້. ຍັງບໍ່ທັນເຊົາຢູ່ຫີນຕະນະ ຄິງລົງແຕ່ມັກ ຄັນມາຄືມັນມາໄລ່ໆ ຄືກະທຶກຢູ່ແທ້. ໄປ ລົງນຳທາງໝູລົງນີ້ແຫຼະ. ສາລະ ຄັນແກ້ວເພິ່ນ ຫຼືວ່າຖິ່ນເພິ່ນ ເພິ່ນໄປໄກເດ້ ບໍ່ໄດ້ມາໃກ້ເຈົ້າຂອງພໍດີ. ສາລະເຮົາແຫຼະ ຍັງເດ້. ໃຊ່ເລີຍ. ໃສ່ສາລະ. ຮະ ໃນຖ້ຳບິນ ຄືຢູ່ໃນຖ້ຳ ໄປເບິ່ງນະ. ນີ້ ນີ້ເລີບ ແລ່ນມາຈາກວ່າແຕ່ກະແຕ. ມັນລືດນີ້ນະ ເບິ່ງຢູ່ໃນບິນ. ໂອ້ ຢູ່ໃສ່ກະແຕຫັ້ນແຫຼະ. ສອດບໍ່? ຕ້ອງໃສ່ກະແຕຫັ້ນແຫຼະ. ແຍກພຸດຜິດເລີຍ. ເຮົາພໍ້ບ່ອນປູກໝາກແຕງແລ້ວນີ້ ຄັກຂະໜາດບ່ອນນີ້ ພໍ້ບ່ອນປູກໝາກແຕງແລ້ວ. ແຕງ ນີ້ ແຕງເຮົາ ນີ້ ເຮົາຊິປູກໄວ້ຢູ່ນີ້ ເທິງໝາກຖົ່ວ ເທິງໝາກແຕງ. ເອົາ ປູກກ່ອນ. ອັນນີ້ໝາກແຕງ ເທິງໝາກອຶນຳນະ ນີ້ ຊິປູກເບິດ. ຍ່າງລົງທຸກຄົນ ຕະກີ້ພໍ້ຄົນບ້ານ ຄົນໃນບ້ານ ເຂົາເຈົ້າກໍເລາະຂົວແລ່ນຄືກັນ ເຂົາວ່າໄດ້ແລ່ນນ້ອຍໂຕໜຶ່ງ. ຍ່າງຂຶ້ນໃນພູຝັ່ງນີ້ແລ້ວບາດນີ້ ລົງພູຝັ່ງນັ້ນ ຍ່າງຂຶ້ນຝັ່ງນີ້ບາດນີ້. ໂອ້ ຈະໄດ້ບ້ານປາດຸກ ມາແລ້ວແມ່ລະ. ໂອ້ ແບບນີ້ຄັກເນາະ. ໂອ້ ລົງມາແຕ່ພູໜ່ວຍນັ້ນ ແລ້ວມາຂຶ້ນພູໜ່ວຍນີ້. ຂຶ້ນໂຕນີ້ແຮງຄັກ. ໂອ້ຍ ໂຫດຂະໜາດເນາະ. ເຮັດຜ່ານປາດຸກຄັກອີ່ຫຼີຮອບນີ້. ມື້ແລງຊິພາຍ່າງເບິດຄືນອີກມື້ແລງ. ເຮັດໂລດ. ໂອ້ ແນວເບິ່ງໂຕນັ້ນແຮງສັ້ນລູກ ລົງໂຕໃດ ໂຕນີ້ແຮງສູງ. ຈັກໂຕໃດສູງ. ເອີ ຈັກໂຕໃດສູງ. ລຸຍໆ ຍ່າງຕໍ່ບາດນີ້ ເຮັດຜ່ານປາດຸກ ຢ່າຄິງລົງມາເດີ. ຍ່າງໄປທີ່ພັກເຮົາທຸກຄົນ ຍັງໄກນະ ບໍ່ທັນຮອດອັນນັ້ນຢູ່. ແຕ່ຂຶ້ນມາບໍ່ທັນເຫັນຮອຍບັກເບີນະທຸກຄົນ ເຫັນແຕ່ຮອຍແຕ່ເຫິງ ນີ້ ຮອຍມັນດຸດແຕ່ເຫິງ. ອອກມາຮອດດ່ານຕອນນີ້ແຫຼະທຸກຄົນ. ໂອ້ ບິນ ນີ້ມັນລາກຫາງແທ້ນີ້. ໂອ້ ນີ້ມັນລາກຫາງ. ໂອ້ ໄປໃນເດີ່ນເລີຍ ມັນເຮັດ. ສາລາຈະໄປທາງໃດ? ເອົາ ນີ້ແຫຼະທຸກຄົນ ເຮົາກໍຊິຢູ່ນີ້ແຫຼະ ມັນມີນ້ຳນະ ແຕ່ມີຖ້ຳຢູ່ນີ້ ບ່ອນຫາຢູ່ຫາກິນເຮົາທາງພຸ້ນນະ ຖ້ຳເຮົາຢູ່ນີ້ ນ້ຳໃຊ້ນ້ຳຫຍັງເຮົາກໍນີ້ແຫຼະທຸກຄົນ ນ້ຳໂບກນີ້ນະ ວ່າຝົນຕົກແລ້ວມັນມີນ້ຳແທ້ບາດນີ້ ນີ້ ໄປ ນີ້ແຫຼະ ເຮົາຢູ່ນີ້ນະ ຖ້ຳໂຕນີ້ກໍຄືຄັ້ງແລກທີ່ໄດ້ມາຢູ່ນີ້ນະ ບໍ່ເຄີຍມາຢູ່ຈັກເທື່ອ ນີ້ ກໍເລີຍເຫັນມາຢູ່ລອງເບິ່ງ ຈັກຖ້ຳອີ່ຫຍັງເຂົາເອີ້ນ ບໍ່ຈັກຊື່ມັນພ້ອມນະ. ເອົາ ເຂົ້າພັກເຂົ້າເຊົານຳເດີຢ່າເອີຍ ຂໍກິນຂໍຢາກນຳໄດ໋ ໃຫ້ໂຊກໃຫ້ໝານໄດ້ມາຮອບນີ້ ມາແຕ່ກວ້າງແຕ່ໄກ. ໂອ້ຍ ແມ່ນຄົນອື່ນຄົນໄກດອກ ລູກຫຼານຕົວເອງນີ້ແຫຼະ. ມີມົດແດງພ້ອມ ຖ້ຳໂຕນີ້ ໂອ້ ກວ້າງເລີຍ ນອນໄດ້. ຈະໄດ້ພັນປາດຸກ ຢູ່ໄດ້ບໍ່ຊ່ຳນີ້? ໄດ້. ໂອ້ຍ ຫຼົບຝົນຢູ່ເນາະ. ເອົາ ເອົາ ເຮັດ ເຂົ້າມາ ເຂົ້າມາ ຢູ່. ອັນນີ້ຫົວຊິໄຂ້ ຍັງນະບ່າວ ກະຮອກພູມ ກະຮອກພູມອີກແລ້ວ. ໂອ້ ຂະໜາດບໍ່ທັນຮອດຍາມເດ້ນີ້ ຮຽບຮ້ອຍ. ໂອ້ຍ ຫຼາຍ ໂອ້ ສອງ ສີ່ ຫົກ ເຈັດ ໄດ້ກິນ ເຈັດໜໍ່ ພໍໄດ້ແກງຢູ່. ບໍ່ປະໝາດເດີ ຂອງໄປບໍ່ເປັນ ຂະໜາດເນາະ ແຄ່ແນວນີ້. ໂອ້ ມີແຕ່ຫາເກັບເຫັດເຜາະຊິມາໃສ່. ສາລາເຮົາຢູ່ນີ້ໄປທາງໃດລະ? ມິດລະ ພັນປາດຸກ ກະທຸນ ກະທຸນ ຫຍາບ ຫຍາບ. ໂອ້ຍ ທຸກຄົນ ສາລາມັນເຫົ່າຢູ່ນີ້ ແຕ່ມັນຄົບເລີຍນະ. ຫຍາບໂຕໃຫຍ່ມັນນີ້ ນີ້ ມັນຄົບເລີຍ ນີ້ ມັນຂວດຢູ່ນີ້ນະ. ແຕ້ມໜຶ່ງ ທຸກຄົນ ເຮົາແຍ່ເຮົາຢາກບໍ່ໄດ້ນະ. ໄປທຸກຄົນ ຊິອອກຫາລັດຕອນແລງກ່ອນ ໃຫ້ພັນປາດຸກເພິ່ນຢູ່ບ່ອນຜູ້ດຽວນະ. ພັນບິນກະພຸ້ນແຫຼະ ລົງໄປລຸ່ມພຸ້ນກັບພັນໂລ. ສ່ວນເຮົາຊິລົງໄປລັດເບິ່ງບັກເວີຢູ່ນີ້ທຸກຄົນ. ເຫັນຮອຍມັນດຸດກັບຊິປະມານມື້ເຊົ້ານີ້ແຫຼະທຸກຄົນ. ຄາດວ່າຄືຊິໄປບໍ່ທັນໄກດອກ ແຖວນີ້ແຫຼະ. ດຽວເຮົາຊິລົງໄປລັດເບິ່ງວ່າຊິແນວໃດແນວໃດ ຖ້າລຸ້ນນຳກັນນະ ຊິມາແລ້ວຈະໄດ້. ຊ່ວງໜ້າຝົນນີ້ ເຂົ້າປ່າທຳໃຈທຸກຄົນ ຍຸງຫຼາຍນະ ຍຸງຫຼາຍຂະໜາດ. ມາທາງນີ້ບໍ່ເຫັນຮອຍນະ. ຕາເວັນຕົກດິນແລ້ວທຸກຄົນ ເຮົາເລາະມານີ້ມິດນະ ທັນເຫັນຫຍັງກໍ ເຮົາໄດ້ຍິນສຽງໄກ່ມັນບິນຂຶ້ນໄປນອນຢູ່ບ່ອນນັ້ນນະ ນີ້ຢູ່ບ່ອນນີ້ ດຽວຖ້າມັນຄ່ຳໄປຍິງເຮົານະ ເຮົາໄດ້ຍິນແຕ່ສຽງມັນບິນຂຶ້ນນະ ແຕ່ບໍ່ຮູ້ວ່າຈຸດໃດ ແຕ່ຄາດວ່າ ນີ້ບໍລິເວນນີ້ແຫຼະທຸກຄົນ ຊື່ນີ້ນະ ກຳລັງ 6 ໂມງ 45 ທຸກຄົນ ຍັງບໍ່ທັນມືດປານໃດນະ ນີ້ ຖ້າມັນມືດກວ່ານີ້ຈັກໜ້ອຍ ຈຶ່ງຈະລົງໄປເຍືອງເບິ່ງ ຄິດວ່າໜ້າຈະຢູ່ແຖວນີ້ ຕາມທີ່ເຮົາຟັງສຽງມັນບິນຂຶ້ນບໍ່ຕ່ຳກວ່າສາມສີ່ໂຕທຸກຄົນ ເຮົາຊິພໍ້ບໍ່ ຫຼືຈັ່ງໃດ ກໍຖ້າລຸ້ນນຳກັນນະ ໄປທຸກຄົນ ບາດນີ້ລົງໄປເຍືອງນະ ຈະຢູ່ໝ່ອງໃດແຫຼະ ຍັງບໍ່ເຫັນນະທຸກຄົນ. ດຽວເຮົາຊິເຍືອງເບິ່ງນີ້ກ່ອນນະ ບໍ່ເຫັນເບິ່ງນີ້ກໍຈັ່ງຊິເຍືອງເບິ່ງນັ້ນ ບ້າ ໂຕນບໍ່ເຫັນນະ ຈັກມັນໄປນອນໃສ ແຕ່ວ່າໄດ້ຍິນນະ ສຽງມັນບິນຂຶ້ນນະ ຢູ່ບໍລິເວນແຖວນີ້ແຫຼະ ແຕ່ເຮົາເລາະເຍືອງເບິ່ງຈົນເມື່ອຍລະ ບໍ່ເຫັນ ນອນຫຼີຄັກຂະໜາດ. ໂອ້ ແນ່ນອນເລີຍ. ເອົາ ຊິຍ່າງເບິ່ງຮອດລຸ່ມພຸ້ນ ຂາຂຶ້ນມາຈັ່ງຊິສັ່ນເບິ່ງນະ. ນີ້ນະ ສຽງມັນບິນຂຶ້ນນະ ແຕ່ເກົ່າຫັ້ນບໍ່ໄດ້ພາດເດ້ ໄດ້ຍິນສຽງບິນຂຶ້ນເດ້ນີ້. ຍ່າງເລາະຫາບໍ່ໄດ້ໄກແລ້ວນະ ແລ້ວວ່າຢູ່ເທິງບໍ່ ແລ້ວວ່າເຮົາຟັງຜິດບໍ່ ຫຼືວ່າຢູ່ເທິງບໍ່ ບໍ່ຈັກ. ຫັ້ນໄດ້ຍິນຄືຈັ່ງບ່ອນນີ້ແຫຼະ ແທ້ນີ້ ຫັດສັ່ນເບິ່ງກໍມິດ ຕັດຂຶ້ນໜ່ວຍພູໄປເລີຍທຸກຄົນ. ຈັກຊິຖືກໃສແຫຼະ ໄປ ຂຶ້ນນີ້ເລີຍ ມາບ່ອນທຸກຄົນ ບໍ່ພໍ້ຫຍັງນະ ໄປຊິຖ່າຍຍິງໄກ່ນັ້ນກະບໍ່ເຫັນຊ້ຳ. ໂອ້ ຊິວ່າມັນຄັກ ໄປ ມາກິນແກງໜໍ່ໄມ້ພັນປາດຸກພຸ້ນແຫຼະ. ຈະໄດ້ສາລະ ບໍ່ມ່ວນບໍ່ ມາຜູ້ດຽວຮອບນີ້. ໂອ້ ພັນປາດຸກເຮັດສະຖີບ ຫາວ່າບໍ່ທັນຮອດຍາມພໍປານໃດເດ້ນີ້. ຈະໄດ້ ແກງໜໍ່ໄມ້ ແກງໜໍ່ໄມ້. ແລ້ວ ແລ້ວແກງໜໍ່ໄມ້ໜຶ້ງເຂົ້າຕອນ ໂອ້ ໜຶ້ງເຂົ້າ ກິນກັບ ເອົາ ກິນແກງໜໍ່ໄມ້. ເອີ ກຳລັງໜຶ້ງເຂົ້າກ່ອນ. ໂອ້ ຄັກເນາະ ຈະໄດ້ອັນນັ້ນ ແຫ້ວເຮົາ ເອີຍ ຄືເກົ່າ. ໂອ້ ມັນບໍ່ທ່ຽວເນາະ. ໂອ້ຍ ມື້ອື່ນໄປເອົາໂລດແຫຼະ. ໂອ້ ມັນຢູ່ຫັ້ນແຫຼະຊະ ປາດຸກຈັດ. ຮອບນີ້ ແກງໜໍ່ໄມ້ກໍເທໃສ່ໂບກເລີຍ ບໍ່ມີຖ້ວຍ. ເຮັດໂລດ ຂອງແທ້ ໂອ້ ສູດໃດ. ໂອ້ ໄປຢະແລ້ວພຸ້ນ. ເຂົ້ານຳກັນເດີ ຄົນສີ່ຄົນມາຕົວດຽວ. ກິນແລ້ວກໍໃຫ້ໂຊກໃຫ້ໝານແດ່ເນາະ. ເອົາ ມາທຸກຄົນມາກິນເຂົ້ານຳກັນບາດນີ້. ແກງໜໍ່ໄມ້ພັນປາດຸກຄືວ່າອີ່ຫຼີ ໄປ. ໂອ້ ຖ້າແມ່ນບໍ່ຫັກມາກໍເສັດເນາະ. ເອີ ມື້ອື່ນຊິໄປຫັກໃນໃສ ບໍ່ມີເດ້ຢູ່ເທິງ ບໍ່ມີເດ້. ໂອ້ ເຂົ້າຮ້ອນໆ ດີແກງມັນເຢັນລະ. ໂອ້ ແກງເຢັນ ຄັກຢູ່ໄດ໋ທຸກຄົນ. ເປັນສູດແຫ້ງເດ້ ທີ່ດິນຢູ່ແລ້ວ. ແກງໜໍ່ໄມ້ກໍຄັກ ບ່ວງກໍບໍ່ມີ ຖ້ວຍກໍບໍ່ມີຮອບນີ້. ໂອ້ ລືມ ອາຈານມາມື້ອື່ນເພິ່ນເອົາມານຳແທ້ຕິ. ຈັກຊິມາຫຼືບໍ່ ຍັງບໍ່ຮູ້ອາຈານກະ. ເວລາໂທໄປວ່າມາ ຄັນລາວບໍ່ເຄີຍຕົວະ ນັ້ນລະ ບໍ່ເຄີຍຕົວະແນວອາຈານ. ພານລອຍກໍບໍ່ເຊື່ອ ພານລອຍ ໄກ່ບໍ່ໄດ້ແຮງແລ້ວໂລດ ພານລອຍແຮງຕົວະ. ຂ້ອຍແລະແຊັດໄປຖາມ ຈະໄດ້ຊີ້ນໝູປາເບິດແລ້ວບໍ່? ເບິດແລ້ວ. ນີ້ເຈີໃນກະປຸກເອົາຈັ່ງ ຍາມບໍ່ປີ້ງເນາະ. ໂອ້ ບໍ່ໄດ້ປີ້ງ. ໂອ້ ນີ້ ກຸດກໍງ່າຍເນາະ ໜໍ່ໄມ້ກໍຍັງອ່ອນໆ ແຊບເດ້ເນາະ. ກຸດກໍໄດ້ດອກ ມີຢູ່ສຽມ. ກຸດ ສຽມມາປາດຸກກໍເອົາມາ. ມາຄຸນແຍ່ໂດຍສະເພາະ. ໂອ້ ຮ້ອນໆ ຫຍາບຫຼາຍ ເຮັດບ່ວງຄັກໂລດ. ສຸບເອົາໄປແຊະ ແຊບເນາະ ຄັນໄປລົງບໍ່ແກງເນາະ. ໂອ້ ແຊບ. ວ່າຊິໃສ່ໝົດແດງ ທາງປາດຸກວ່າຢາຕິ ເອົາໄວ້ກິນມື້ອື່ນ ເຮັດ. ເອົາ ກິນເຂົ້າແລ້ວນອນພັກຜ່ອນ ວິນນອນຢູ່ຫັ້ນ. ໂອ້ ພານປາດຸກນອນຢູ່ນີ້ ເຮັດຂະໜາດເນາະ. ເອີ ພຸ້ນ ສ່ວນເຮົານອນຢູ່ພຸ້ນ. ເຂົ້າກໍແຕ່ວ່າແຊບບໍ່ ແກງໜໍ່ໄມ້ ເຜັດກໍເຜັດເນາະ ເຜັດກໍເຜັດ ເຂົ້າກໍຮອດ. ນີ້ແຫຼະ ຂຶ້ນມາພຸ້ນ ຂະໜາດເນາະ. ໂອ້ຍ FC ນີ້ ກະໂຕໂປໂລອອກມາ ແຕ່ໄປບໍ່ເປັນນີ້ກໍປັບໂລດ. ພັກຜ່ອນຈັກໜ້ອຍທຸກຄົນ ເພາະວ່ານັ້ນກໍຈັກໜ້ອຍຊິອອກໄຕ່ຕານະ. ຊິໄດ້ແລ້ວນີ້ ປ່ຽນບັກໜອງໃໝ່ອີກ ມັນຫັກບໍ່ນະ. ຫັ້ນ ຕອນນັ້ນທາງອອກ ນີ້ໂຈດ ປາໂຈດ. ໂອ້ ຫຼືວ່າໄວ້ອັນນັ້ນບໍ່ ໄວ້ໃຫ້ມັນສີ່ຫຼັງບໍ່ ໃຫ້ມັນເກົ້າຫຼັງໃຫ້. ນອນກ່ອນບາດນີ້ ບໍ່ມີບ່ອນຊິປູກອູ່ນອນເນາະ ແຖວນີ້. ເຈັບເບິດມື້ ເຈັບເບິດມື້. ໂອ້ຍ ມີດເຮົາຍັງບໍ່ຊ່ວຍ ຊ່ວຍ ໄປທຸກຄົນ ບັດນີ້ພັກຜ່ອນຈັກໜ່ອຍກະຊິອອກໄຕ່ຕາໄດ້ບັດນີ້. ໂອ້ ທີມງານເຮົາ ແຕ່ວ່າເດືອນມັນທັນຕົກທຸກຄົນ. ຄັນຊິນອນຕໍ່ກໍຢ້ານໄດ້ນອນຮອດເຊົ້າ ກໍເລີຍພາກັນໄປ. ເດືອນບໍ່ທັນຕົກກໍຢ່າມັນ ເລາະໄປເລີຍ. ຄັນມັນຊິໝານກໍບໍ່ຍາກ. ເຮົານີ້ໄປແຍກກັນນະທຸກຄົນ ພານບິນກັບພານໂຫຼໄປທາງພຸ້ນ ສ່ວນເຮົາກັບພານປາດຸກຂຶ້ນຈ່າຍເທິງ. ເຮົາຍ່າງກ່ອນນະທຸກຄົນ. ໂອ້ ໃຫ້ພານປາດຸກຍ່າງມານຳຫຼັງ ສ່ວນເຮົາຍ່າງກ່ອນ. ຄ່ອຍຍ່າງ ເລາະມາໄກເຕີບທຸກຄົນ. ບໍ່ທັນພໍ້ຫຍັງພໍໂຕນະ. ຮອຍບັກເວີມັນດູດໂຕນ ນີ້ ຫວ່າງແລງນີ້ແຫຼະນີ້ ໃຊ້ຫວ່າງ 3-4 ໂມງແລ້ວທຸກຄົນນີ້. ນີ້ ໂອ້ ມັນລົງໄປພຸ້ນເລີຍນະ. ບໍ່ເປັນຊິລັດດອກກາງຄືນ ມີແຕ່ມື້ອື່ນເຊົ້າແຫຼະທຸກຄົນ ເຮົາຊິລັດອີກເທື່ອໜຶ່ງນະ. ອັນນັ້ນໄດ້ ລົງຈາກລຸ່ມທຸກຄົນ ບາດນີ້ໄປລັດອັນນັ້ນໝູ່ເຮົານະ. ໄປລັດພານບິນກັບພານໂຫຼ. ເອົາໜູຫວາຍບໍ່? ໂອ້ ໄດ້ໜູຫວາຍຕົວໜຶ່ງ ບໍ່ພໍຫຍັງ. ໂດດນ້ຳໄດ້ໜູຕົວນີ້ ໂດດນ້ຳແລ້ວລອຍມາເອົາ. ບໍ່ພໍ ເຫັນແຕ່ຮອຍ ບັກເວີ ບາງນະຫັ້ນເບິດແລ້ວ ມັນຫ່ຽວເບິດແລ້ວ. ໂອ້ ໄປ ເລາະລົງ ຂຸດຫຍ້າກາງຄືນບັດນີ້ ເຮັດໂລດ ມັນຊິເຂົ້າຖ້ຳແລ້ວ. ກາງຄືນແຮງໄວເລີຍ. ຫຶ? ກາງຄືນໄວ ວ່າແຕ່ເກົ່າມັນບໍ່ໄປນະ. ໄດ້ແລ້ວບໍ່? ໄດ້ແລ້ວ. ຂະໜາດເນາະ ຄັນແນວນີ້ ຈະໄດ້ເຮັດແຕ່ຫອຍ. ເອົາໄປ ອາກລາກເນາະ ທີມງານນີ້. ໂອ້ ຈະກິນແກງໜໍ່ໄມ້ຈັກຊິໂລດ. ຄັນແນວນີ້ຫັ້ນເຮັດໂລດ. ບໍ່ຢາກກະຂຸດແຍ່ກະຄື. ໄປລູກ ເຮັດພໍກະເອົາກະຄື ໄປເອົາ ໄປຫານອນເດ້. ນ້ອງໝາເຫົ່າຫຍັງອີກລະເດ້ ບໍ່ເຫັນມີຫຍັງ. ເອົາ ມາບ່ອນລະທຸກຄົນ. ໂອ້ ໄປໄຕ່ຕາກະຖືວ່າບໍ່ພໍ້ຫຍັງເລີຍ ບໍ່ໄດ້ຫຍັງນະ. ຢ້ານມັນຄັກ ຄັນວ່າເວີກເຫັນແຕ່ຮອຍມັນດຸດ ຈັກວ່າມັນດຸດໄປທາງໃດ. ເພາະວ່ານັ້ນກະມື້ເຊົ້າທຸກຄົນ ເຮົາຈັ່ງຊິລັດແຕ່ເຊົ້ານະ. ເອົາ ພັກຜ່ອນນອນກ່ອນບາດນີ້. ຕຳດຸກກະໄປອາບນ້ຳບໍ່? ເອົາ ໂອເຄທຸກຄົນ ຄລິບນີ້ກະບໍ່ມີຫຍັງຫຼາຍນະ ຊິຂໍຈົບໄວ້ສ່ຳນີ້ແຫຼະ. ຈັ່ງໃດກະຖ້າຕິດຕາມກັນຄລິບຕໍ່ໄປທຸກຄົນ. ໂອເຄນະ ຊິມັນຫຼືຈັ່ງໃດກະຖ້າລຸ້ນກັນຄລິບຕໍ່ໄປ.